ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິມາເຮັດເມນູບ້ານໆງ່າຍໆອີກເມນູໜຶ່ງ, ອັນນັ້ນກໍຄືເອີບປາ ຫຼືວ່າປາເອີບ, ປາເອີບປີ້ງ. ຮັບຮອງວ່າງ່າຍອີ່ຫຼີ. ເຮົາໄປເບິ່ງເຄື່ອງປະກອບ ຫຼືວ່າເຄື່ອງປຸງນຳກັນເລີຍວ່າມີຫຍັງແດ່ພີ່ນ້ອງເອີຍ. ໄປເບິ່ງພ້ອມກັນເລີຍເນາະ. ກ່ອນອື່ນກໍຕ້ອງມີປາພີ່ນ້ອງເອີຍ. ອັນນີ້ຈະເປັນປາສອງໂຕທີ່ວ່າແມ່ບ້ານລ້າງສະອາດແລ້ວ, ເຮົາກໍມາເອົາເກັດອອກ, ເຮົາຕ້ອງເຊາະເອົາເກັດເພິ່ນອອກ ແລ້ວກໍຈະເອົາອັນເຄື່ອງໃນເພິ່ນຫັ້ນອອກໝົດຫັ້ນລະໄປ. ແລ້ວກໍເຮົາກໍຜ່າເຄິ່ງແບບນີ້. ບັດນີ້ເຮົາມາເບິ່ງເຄື່ອງປຸງພີ່ນ້ອງເອີຍ. ເຄື່ອງປຸງກໍຈະມີ ຫຼັກໆກໍຈະມີເກືອ, ແປ້ງນົວເຈ ແລ້ວກໍຜັກຊີ, ກະທຽມ, ໝາກແຄນ, ຂາດບໍ່ໄດ້ແມ່ນໝາກແຄນ, ຫົວສີໄຄ, ຂີງ, ຫອມແດງ, ຫອມບົ່ວແດງ ເທົ່ານັ້ນແຫຼະ. ຫຼັງຈາກນັ້ນເຮົາກໍນຳມາບົດ, ຈະບົດຫຼືວ່າຈະຕຳກໍໄດ້ ແລ້ວແຕ່ຄວາມສະດວກເນາະ. ຂາດບໍ່ໄດ້ແມ່ນໝາກແຄນເດີ, ຄະນ້າປາ ຫຼືວ່າເອີບປາ, ປາເອີບ. ແມ່ບ້ານຫັ້ນມັກກິນ ມັກກິນພີ່ນ້ອງເອີຍ, ໝາກແຄນ. ກໍຈະມີເກືອກັບຜົງຂະນໍ, ແລ້ວເອົານ້ຳມັນໃສ່ໜ້ອຍໜຶ່ງພີ່ນ້ອງ, ເພື່ອວ່າບັດເວລາເຮົາເອົາປາໄປເອືອບ ມັນຈະບໍ່ແຫ້ງຫັ້ນນະ, ມັນຈະບໍ່ແຫ້ງກະແດ້ງ, ມັນຈະນຸ້ມ. ນ້ຳມັນພືດທຳມະດານີ້ແຫຼະ. ຫຼັງຈາກປັ່ນຮຽບຮ້ອຍແລ້ວ ແມ່ບ້ານຈະໃສ່ຜັກຊີ, ຜັກຊີຈະໃສ່ຕ່າງຫາກ, ຈະບໍ່ປັ່ນ, ຈະຕັດເປັນຫຍາບໆຫັ້ນນະ, ຈະຕັດເປັນສັ້ນໆໃສ່ຫັ້ນນະ. ຊັ້ນດອກວ່າເດ້. ຜັກຊີຢູ່ສວນໜ້າບ້ານຂ້ອຍກໍງາມຄັກພີ່ນ້ອງເອີຍ, ກິນກໍບໍ່ໝົດຈັກເທື່ອ. ຈະປະມານນີ້. ເຮົາກໍຄົນໃຫ້ມັນລະອຽດດີ, ຊີມແມ່ນເຜັດແມ່ນເກືອ ແລ້ວກໍ ບັດນີ້ເຮົາມາຫໍ່ເອີບກັນເລີຍພີ່ນ້ອງເອີຍ. ກ່ອນອື່ນກໍຕ້ອງມີໃບຕອງ, ເຮົາເອົາໃບຕອງປະມານສາມໃບນີ້ແຫຼະພີ່ນ້ອງ. ເພື່ອເຮົາຊິ ສູດແມ່ບ້ານເຮັດນີ້ຈະເອົາໄປປີ້ງໃນເຕົາອົບຫັ້ນນະ, ຈະບໍ່ປີ້ງເຕົາຖ່ານ ຫຼືວ່າພີ່ນ້ອງຢາກປີ້ງເຕົາຖ່ານມັນກໍໄດ້, ມັນກໍແຮ່ງຫອມດີເນາະ, ແຕ່ວ່າແມ່ບ້ານຫັ້ນໃຊ້ເຕົາອົບ. ເຮົາກໍມາເອົາເຄື່ອງທີ່ວ່າເຮົາປັ່ນມື້ກີ້ ແລ້ວກໍມາເອືອບໃສ່ປາ ທາໆໃຫ້ມັນທົ່ວ, ແລ້ວເຮົາກໍມາພັບແບບນີ້ນະ, ແລ້ວກໍເອົາເກືອໃສ່ອີກໜ້ອຍໜຶ່ງ ທາທາງນອກ ເພື່ອຄວາມນົວເນາະ. ຫຼັງຈາກນັ້ນກໍໃສ່ຕອງ, ແມ່ບ້ານຈະໃສ່ຟອຍ, ເຮົາເອົາຟອຍໃສ່ທາງໜ້າ ເພື່ອວ່າໃຫ້ມັນສຸກ ໃຫ້ມັນສຸກດີຫັ້ນນະ, ແລ້ວກໍເຮັດແບບນີ້ ພັບໄປພັບມາແບບ. ບາດນີ້ເຮົາຊິເອົາມາປີ້ງພີ່ນ້ອງເອີຍ, ແມ່ບ້ານຈະໃຊ້ເຕົາອົບນີ້ປີ້ງ, ຈະບໍ່ໄດ້ໃຊ້ເຕົາປີ້ງຖ່ານຫັ້ນນະ, ຈະໃຊ້ແບບນີ້. ຈະໃຊ້ເວລາປະມານຊົ່ວໂມງໜຶ່ງ, ແຕ່ວ່າຈະໃຊ້ເທື່ອລະ 30 ນາທີ, 30 ນາທີ ແລ້ວກໍຈະປີ້ນອີກເທື່ອໜຶ່ງຫັ້ນນະ. ແລ້ວມາເບິ່ງກັນອີກເນາະ. ຫຼັງຈາກຊົ່ວໂມງໜຶ່ງຜ່ານໄປ ກໍຖືວ່າເອືອບປາແມ່ບ້ານກໍສຸກ. ເຮົາມາໄຂເບິ່ງ ຈະແບບນີ້. ບາດນີ້ເຮົາກໍເອົາອອກມາພ້ອມເສີບ. ເຮົາມາເບິ່ງກັນເລີຍ ທາງໃນວ່າມັນຊິເປັນແບບໃດ. ຄືວ່າລະ ຄັນຖ້າເຮົາມີໄມ້ປີ້ງ ຫຼືວ່າໄມ້ຮີບປີ້ງຄືຢູ່ບ້ານເນາະ, ເຮົາກໍປີ້ງຢູ່ທາງນອກ ມັນກໍຈະແຫ້ມຈະຫອມດີ. ແຕ່ວ່າແບບນີ້ກໍແຊບໄປອີກແບບໜຶ່ງ. ແລ້ວລະເດ້ ປາເອີບປີ້ງ ສູດແມ່ບ້ານ ສູດງ່າຍໆ ພີ່ນ້ອງເອີຍ, ຫອມໝາກແຄນຄັກ. ໃນທາງໃນເພິ່ນກໍຈະເປັນແບບນີ້. ພີ່ນ້ອງລອງເອົາໄປເຮັດກິນເບິ່ງເດີ, ຮັບຮອງວ່າແຊບ. ງ່າຍໆແຕ່ແຊບ. ໄປກ່ອນເດີ.